ສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ທຸກຄົນເດີ. ເປີດຄລິບອອກມາກະມາປ່າເລີຍເນາະ ເຮັດຢູ່ເຮັດກິນພີ່ນ້ອງ ແຕ່ບໍ່ໄດ້ເຮັດເນາະ ອີ່ແມ່ເປັນຄົນເຮັດ. ມື້ນີ້ກະຊິກ້ອຍປາເນາະ ກ້ອຍປາສູ່ແຂກກິນ. ເດັກກະໄດ້ນອນເຝົ້າຢູ່ ດີນະທີ່ນອນເຝົ້າ ທີ່ບໍ່ສວບກິນນະ. ເລີ່ມຂີ້ຮ້າຍແລ້ວ ເພິ່ນອາບນ້ຳບໍ່ໄດ້ ມັນໜາວເນາະ. ຈັກປາໄປສັງ ອັນນີ້ກະເພິ່ນລົງໃນໜອງເຮົານີ້ແຫຼະ. ປາໂປລິໂອ ຫົວໃຫຍ່ກົ້ນລີບ. ໜູ ຫຍັບເຂົ້າ ຫຍັບເຂົ້າ. ສ່ວນອັນນີ້ກໍເປັນແລ່ແລ້ວເລີຍພີ່ນ້ອງ ກະຊິເອົາໄປລ້າງຕົ້ມເນາະ. ເນື້ອມັນກະຊິກ້ອຍ ກ້ອຍໃຫ້ເພິ່ນກິນ ເພິ່ນຢາກກ້ອຍ. ເຊີ ອ້າວ ໝາຊິເຊີຫຍັງ? ເດ້ ຢູ່ຫັ້ນແລ້ວ. ດຽວໄປເກັບຫົວສີໄຄກ່ອນເນາະ ມາໃສ່ຕົ້ມໃສ່ແກງ. ສອງ ໄດ້ປາສີ່ໂຕນະ ຊຸເພິ່ນໄດ້ປາສີ່ໂຕພີ່ນ້ອງ. ຜູ້ ຂ້ອຍກະດັງໄຟຕົ້ມນ້ຳແລ້ວລະເນາະ ມີແຕ່ຖ້າໃຫ້ມັນພົດ ແລ້ວກະລ້າງປາໄປລົງ. ປາກະໄດ້ ແຄ່ນີ້ ໄມ່ເຍີະເລີຍ ເຍີະໆ. ລ້າງກ່ອນພີ່ນ້ອງ ຢ້ານມັນຄາວເນາະ. ພົດແລ້ວພີ່ນ້ອງ. ບໍ່ຕ້ອງຕັດເນາະ ໃສ່ເປັນໂຕເລີຍ. ຄືບໍ່ຢາກລົງເນາະ ໂຕນີ້ ຫຼືວ່ານ້ຳໜ້ອຍໂພດບໍ່? ບໍ່ລ້າງບໍ່ແມ່ນີ້? ຊອຍແລ້ວກະສ່ຳນີ້ລະພີ່ນ້ອງ ຍັງຕອນດຽວໜຶ່ງເນາະ ໄດ້ບໍ່ຫຼາຍປານໃດ ເພື່ອໃສ່ຜັກໃສ່ຫຍ້າ. ຊອຍແລ້ວກະຊິໄປຫາໃສ່ມົດແດງເນາະພີ່ນ້ອງ ຈັກຊິໄປຫາທາງໃດມົດແດງກະໄດ້. ເພິ່ນໄປເອົາມົດແດງມາໃສ່ລຽບຮ້ອຍແລ້ວພີ່ນ້ອງ ມົວແຕ່ໝົກໝຸ່ນນຳຕົ້ມ. ໃສ່ຜັກແລ້ວກະຄືຫຼາຍແດ່ຈັກໜ້ອຍ ປາສີ່ໂຕກະໄດ້ໜ້ອຍໜຶ່ງ ປາມີແຕ່ກະດູກ. ບໍ່ແລ້ວ ມັນເປັນປາກທໍ່ໄຫຼລົງໄປທໍ່ນ້ຳໂຍກຢູ່ຫັ້ນ ປາແດກກະບໍ່ແຊບ ປາແດກອັນນີ້ ບໍ່ຄືແມ່ໄປສັ່ງເກາະ ແມ່ບຸນລ້ຳບໍ່ ຫຼືບຸນຄຳ. ນ້ອຍ ກິນຄືນ້ອຍ. ກິນເຜັດ. ຜົງຄັກອີ່ຫຼີ ບໍ່ຄືມື້ເຊົ້າແມງປໍມາກິນເດີພີ່ນ້ອງ ແລ້ວໆນະ ກິນແລ້ວເຈັບທ້ອງ. ມື້ນີ້ຊິເປັນແນວໃດເດ້ເນາະ? ນ້ຳປາຢູ່ເຮືອນ ແລ້ວລຽບຮ້ອຍພີ່ນ້ອງເອີຍ ໜ້າຕາກະເປັນຕາແຊບຢູ່. ເຮົາກໍຊິຂົ້ວກິນ. ລ້ຽງເຮັດຫຍັງຄືກັນ ປູປາຄືກັນ ມີແຕ່ໃຫ້ໝູ່ໃຫ້ລົງເອົາໃຫ້ກິນ ປູໝາກມ່ວງໝາກແຕງຄືກັນ ປູເຂົ້າມັນຕິດ ແຊບຕິ. ເຫຼືອງອ່ອງຕ້ອງຢູ່ ເປັນຕາແຊບເລີຍ ຄືລາບໝູນີ້ແຫຼະ. ສຸກແລ້ວຕົ້ມກະ ຕົວນ້ອຍໆ ຂຶ້ນເດີແລ້ວ ເອົາໂລດ ເອົາປາບໍ່ກິນ ລົງ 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 ປາ ປາ ໄປ ໄປ ຍໍໄປໃຫ້ຊຸເພິ່ນກິນແລ້ວພີ່ນ້ອງ ສ່ວນຂ້ອຍກໍຊິມາຂົ້ວເອົາ ຂົ້ວໃສ່ກະຊາມໂລດໄດ໋. ກິນໂລດໄດ໋. ໄດ້ກະປະມານສາມຖ້ວຍນ້ອຍເນາະ ອັນນີ້ກະປະມານຖ້ວຍໜຶ່ງ ແບ່ງໄປແລ້ວສອງຖ້ວຍ ແລ້ວກະຕົ້ມ ມັນບໍ່ຫຼາຍ. ໄຟຊິໄໝ້ກະຊາມເລີຍ. ຂົ້ວສຸກແລ້ວພີ່ນ້ອງ ມາລີກິນຢູ່ປາກກ້ວຍ ຢູ່ເພິ່ນກິນຢູ່ເທິງຕຽງ. ເຂົ້າມັນບໍ່ຫຼາຍເນາະ ປະໃຫ້ລາວກິນຊະ. ແຊບ. ປາສີ່ໂຕໄດ້ ຄືໄດ້ໜ້ອຍແຕ່ວ່າ ປາມີແຕ່ກະດູກ ມັນເລີຍໄດ້ບໍ່ຫຼາຍພີ່ນ້ອງເອີຍ. ໝູ່ເພິ່ນມາຈັກມາແຕ່ບ້ານໃດກໍບໍ່ຮູ້ຄືກັນ ມາບໍ່ໄດ້ບອກເນາະ ກໍເລີຍບໍ່ໄດ້ໜຶ້ງເຂົ້າໜຶ້ງນ້ຳ ເຂົ້າມັນກໍເລີຍບໍ່ຫຼາຍ. ປາກັ້ງຫຼາຍ. ກ້ອຍປາ. ແຊບ ແຕ່ເສຍດາຍເຜັດໆ. ໝາກເຜັດບັກຫຼາຍໜຶ່ງອີ່ແມ່ໃສ່ ພະຍາລາວບໍ່ໄດ້ກິນ ລາວກໍເລີຍໃສ່ເຜັດ. ບໍ່ໄດ້ກິນກັບເຂົ້າ ກິນກ້ອຍປາແລ້ວໄປກິນເຂົ້າຍັດລົງຕາມຫຼັງ. ໝູ່ເພິ່ນກໍໄດ້ມາຫ້າຄົນ. ມາແລ້ວກໍລົງປາ ໄດ້ປາສີ່ໂຕ. ໂອເຄພີ່ນ້ອງ ສຳລັບຄລິບນີ້ກໍຝາກກົດໄລ ກົດແຊ ກົດຕິດຕາມ ແລະ ເປັນກຳລັງໃຈໃຫ້ສາວຫຼົງບ້ານນາແດ່ເດີ. ຂອບບຸນຂອບຄຸນທຸກຄົນເນາະ ທີ່ໄດ້ເຂົ້າມາຊັບພອດໂຄສະນາ. ພໍ້ກັນຄລິບໃໝ່ເດີພີ່ນ້ອງ.